ສາມ. ອາຫານທ່ຽງມື້ນີ້ຢູ່ວຽງຈັນ ແມ່ນມີແຕ່ຕຳ ຕຳຄົບຊຸດເລີຍ. ອັນນີ້ແມ່ນຕຳໝາກຫຸ່ງ ໃສ່ຫຍັງ ປາແດກ ໃສ່ຫຍັງ ໃສ່ຄົບໝົດຊຸແນວເລີຍ. ຕຳໝາກຫຸ່ງ ແລ້ວກະຕຳເຂົ້າປຸ້ນ ໝາກເຜັດແນວລະ 10 ໜ່ວຍ ພໍດີກິນ ບໍ່ຊັ້ນກະຫູຕຶງຂຶ້ນໜ້ອຍໜຶ່ງ. ແລ້ວກະຕຳໝາກກ້ວຍ ຕຳກ້ວຍທະນີ ແລ້ວກະປີ້ງເປັດ ອາຫານໂປດຂອງອາກຽນ ແລ້ວກະສົ້ມໝູແມ່ນອາຫານ ຍາມເຮົາມາລາວເຮົາຈຶ່ງໄດ້ກິນສົ້ມໝູ ກະໂປດຢູ່ໜ້ອຍໜຶ່ງ ຜັກກັບ ແລ້ວກະອາກຽນຊື້ໝົກໜໍ່ໄມ້ໃຫ້. ໄຂໃຫ້ເບິ່ງແດ່ ໝົກໜໍ່ໄມ້ ປາດີ ໄຂ ຢາກໃຫ້ເຫັນສົດໆເດ້. ເດ້ ເຫັນບໍ່ ຄືຊິແຊບປະໂທ ສົດ ແລ້ວກະກິນກັບເຂົ້າໜຽວຕົວະ ນີ້ ມາກິນເຂົ້າ.